ເດືອນໜຶ່ງມີ 30 ວັນພີ່ນ້ອງ ບາດນີ້ກິນຕຳໄປແລ້ວ 29 ວັນ. ໂອ້ຍເນາະ ມື້ນີ້ກໍເປັນອີກມື້ໜຶ່ງເນາະ ນ້ອງສາວເພິ່ນມາຢາມ ຫຼືວ່າມາຫຼິ້ນນຳ ແລະ ກັບເຂົ້າຂອງເຮົາມື້ນີ້ກໍຊິເປັນຫຍັງໄປບໍ່ໄດ້ນອກຈາກຕຳເນາະ. ຕຳຂອງເຮົາມື້ນີ້ກໍຊິເປັນຕຳເຂົ້າປຸ້ນໃສ່ກັບກຸ້ງສົດເດີ. ໂອ້ຍ ພາກແລ້ວກໍຍັງຢາກກິນອີກ. ກຸ້ງມື້ຄືນນີ້ບອກເລີຍວ່າສົດແຮງ. ນອກຈາກຕຳແລ້ວກໍຊິມີເປັນລາບເນື້ອເດີ, ກໍຊິເປັນລາບເນື້ອງົວ ເປັນລາບດິບແດ່ ແລ້ວກໍແບ່ງຂົ້ວນຳ ເພາະວ່າໄມ້ເຮສີຂ້ອຍລາວບໍ່ມັກກິນດິບປານໃດ. ເດືອນໜຶ່ງກໍຊິມາຫຼິ້ນນຳກັນຢູ່ເທື່ອໜຶ່ງເນາະ. ມາຮອດນີ້ກໍຂໍໂທດຂໍອະໄພຜູ້ເພິ່ນບໍ່ກິນດິບເດີ. ສ່ວນບ່າວແກ່ນ້ອຍນີ້ກໍ ໂອ້ຍ ຄັນກິນເປັນໂຕໄດ້ກໍຄືຊິປ້ອງເຂົ້າເປັນໂຕພຸ້ນລະ ບໍ່ຮູ້ລະ ເວລາກິນດິບມັນກໍຊິແຊບອີກຟີລໜຶ່ງເນາະ. ແຕ່ສຳລັບຜູ້ທີ່ບໍ່ກິນດິບກໍແນະນຳໃຫ້ຂົ້ວເດີ ກໍແຊບຄືກັນ. ຕອນນີ້ທຸກຄົນກິນເຂົ້າທ່ຽງແລ້ວບໍ່ນໍ? ທາງນີ້ເຫັນແລ້ວກໍ ໂອ້ຍ ຍັງຢາກກິນຄືເກົ່າອີກ. ນີ້ກໍຊິເປັນນ້ອງສາວເດີ, ອັນນີ້ກໍຊິເປັນມະເຫສີ. ນີ້ກໍຊິເປັນໜ້າຕາອາຫານຂອງພວກເຮົາ. ເວົ້າມາແລ້ວກໍຢາກອີກ. ກຸ້ງນີ້ສົດແຮງ ໂຕບັກໃຫຍ່ໆນີ້. ເບິ່ງ ບ່າວແກ່ນ້ອຍຊິກິນໃຫ້ເບິ່ງເດີ. ຖ້າຜູ້ໃດຢາກກໍມາກິນນຳໄດ້. ອຸ້ຍ ພຸ້ນ ແຊບໆໄດ໋. ເວົ້າມາແລ້ວກໍຢາກກິນອີກ. ມື້ແລງນີ້ຕ້ອງຈັດອີກແລ້ວເນາະນີ້ເນາະ.